ອາດຕະມາຈະຂໍເຊີນທ່ານຮອງ ທັນຕະວົງສີ ເຊິ່ງເປັນຄະນະອຸປະຖຳວັດລາວສິລິພຸດທາລາມ ແລະ ກໍເປັນຕົວແທນຂອງຄະນະອຸປະຖຳວັດເຮົາ ໄດ້ເຂົ້າມາຮັບເອົາຜ້າໄຕອົງກະຖິນຈາກພະອາຈານອົງຄະເນດ ໃນອັນດັບຕໍ່ໄປ ຂໍຮຽນເຊີນ. ສາທຸ. ຕໍ່ໄປ ຜ້າກະຖິນ ຜ້າທີສອງເປັນຜ້າສູດ ເພື່ອເປັນສິລິມົງຄຸນ ຂໍຮຽນເຊີນພໍ່ອຸດົມ ທິດຊາວ ຕາງໜ້າຜູ້ອາວຸໂສຂອງວັດລາວສິລິພຸດທາລາມ ຂຶ້ນມາຮັບເອົາຜ້າອົງກະຖິນອົງສູດ ຂໍຮຽນເຊີນ. ຂອບຄຸນເລີຍເຈົ້າ ເຈົ້າກໍຕ້ອງຖ່າຍຢູ່ພຸ້ນ ຂ້າງຫຼັງພຸ້ນ. ສາທຸ. ຕໍ່ໄປເປັນຕົວແທນອີກລາຍໜຶ່ງສຳລັບຜ້າອົງສູດ ເພື່ອເປັນສິລິມົງຄຸນແກ່ອົງຜ້າມະຫາກະຖິນ ຂໍຮຽນເຊີນພໍ່ອອກທອງ ເພື່ອຮັກໄພ ຕາງໜ້າ LSTV ສາຂາລັດໂຍທາ ໄດ້ຂຶ້ນມາຮັບເອົາຜ້າສູດອົງກະຖິນຈາກພະອາຈານອົງຄະເນດ ຂໍຮຽນເຊີນ. ຕໍ່ໄປແມ່ນເຈົ້າພາບ 399 ດອນ ຈະໄດ້ຂຶ້ນມາຮັບເອົາຜ້າໄຕທັງໝົດ ເຊິ່ງມີລາຍຊື່ຕໍ່ໄປນີ້. ກະຂໍຮຽນເຊີນຕົວແທນຂອງຄອບຄົວທັນຕະວົງສີ ຂຶ້ນມາຮັບຜ້າໜຶ່ງໄຕ. ແລ້ວໃຫ້ອາຈານປະທານເພິ່ນ ແລ້ວກໍຕໍ່ໄປຂໍຮຽນເຊີນຕາງໜ້າຄອບຄົວຂອງແມ່ລີ ທິດຊາວ ຂຶ້ນມາຮັບຜ້າ ອຸດົມ ທິດຊາວ ອຸດົມ ທິດຊາວ ແມ່ນແຫຼະ ຂໍຮຽນເຊີນ. ເມື່ອກີ້ນີ້ຂອງແມ່ອອກດອນ ທັນຕະວົງສີ ຂຶ້ນມາຮັບເອົາຜ້າໄຕ ເພາະວ່າມື້ໜຶ່ງຫັ້ນພໍ່ຮອງເພິ່ນຮັບເປັນອົງກະຖິນ ນີ້ເປັນຜ້າຂອງເຈົ້າພາບ 399. ຂໍນິມົນພະອາຈານທັງໝົດກ່ອນ ຂໍນິມົນ. ກາບສາມເທື່ອ. ອັນນີ້ຖືວ່າເປັນເຈົ້າພາບຫຼັກກະຖິນ 399. ເອົາ ສາທຸ. ຕໍ່ໄປແມ່ນຂໍຮຽນເຊີນທາງໜ້າຄອບຄົວຂອງພໍ່ອຸດົມ ແຕ່ວ່າຂໍຮຽນເຊີນແມ່ລີ ທິດຊາວ ຕາງໜ້າຄອບຄົວຂອງແມ່ໜູເດັກ ສີທະນຸງເດດ ເພິ່ນເປັນເຈົ້າພາບຮ່ວມກັນ 399. ຂໍເຊີນແມ່ລີເຂົ້າມາຮັບເອົາຜ້າອົງກະຖິນຈາກພະອາຈານອົງຄະເນດ. ແລ້ວກໍຕໍ່ໄປຂໍຮຽນເຊີນຄອບຄົວຂອງທ່ານສຸຄິດ ວັດຈັນທີ ວົງແສງແກ້ວ ຂຶ້ນມາຮັບເອົາຜ້າໄຕຈາກພະອາຈານ. ຈັນທີ ວົງແສງແກ້ວ. ເອົາ ຂໍຮຽນເຊີນທ່ານສຸຄິດ ວັດຈັນທີ ວົງແສງແກ້ວ ຂຶ້ນມາຮັບຜ້າໄຕຈາກພະອາຈານ. ຂໍຮຽນເຊີນ ວັດຈັນທີ ພໍ່ສຸຄິດ ວົງແສງແກ້ວ ຂໍຮຽນເຊີນ. ເຈົ້າພາບກໍຕ້ອງໄວໆໜຶ່ງຄືເກົ່າເດີ ບໍ່ແມ່ນວ່າຈະກິນເຝີຢູ່ນອກບໍ່ທັນໃດ ເພາະວ່າຕ້ອງເອົາບ່າຍໂມງ ຕ້ອງອອກມາ ໃຫ້ໄດ້ກໍຕ້ອງປາກ່ອນ ເພາະວ່ານີ້ເປັນພິທີກຳ ເຮົາຈະໄດ້ໄປທຳການແຫ່ເປັນສິລິມົງຄຸນ ເອົາມາລໍຖ້າ ບໍ່ໃຫ້ຊ້າ ແລ້ວກໍ ໃຫ້ເຄິ່ງໆ ແລ້ວກາບລົງສາມເທື່ອ ເຄິ່ງກາງ ໄປ ສອງ ເອົາ ພາກັນກາບສາມເທື່ອ ແລ້ວກໍຮັບເອົາຜ້າໄຕຈາກພະອາຈານ. ຕໍ່ໄປຂໍເຊີນທ່ານສອນສັກ ວົງວິໄສ ດີພອນສະຫວັດ ຂຶ້ນມາຮັບຜ້າໄຕອົງຜ້າກະຖິນຈາກພະອາຈານອົງຄະເນດ. ອອກໄປພຸ້ນ. ຂໍເຊີນອອກສອນຕາງໜ້າມາຮັບ. ຕໍ່ໄປຂໍເຊີນທ່ານດາລາວອນ ພຸດທະວັນ ກົດເພັດ ຂຶ້ນມາຮັບຜ້າໄຕຈີວອນ. ທ່ານດາລາວອນ ພຸດທະວັນ ກົດເພັດ ຂໍເຊີນ ເຂົ້າທາງຂວາອອກທາງຊ້າຍ. ມັນຈະບໍ່ປົນກັນ. ເຂົ້າທາງຂວາ ອອກທາງຊ້າຍ. ເອົາ ຂໍຮຽນເຊີນພໍ່ອອກ ດາລາວອນ ສຸນທາຄາມ. ຕໍ່ໄປຂໍຮຽນເຊີນພໍ່ອອກບຸນຊົງ ໂອ້ ຂໍອະໄພ ພໍ່ອອກໂຕະ ແມ່ອອກໄລ ວັນສີ. ພໍ່ອອກໂຕະ ກາບສາມເທື່ອ ແລ້ວກໍເອົາຜ້າໄຕນຳອາຈານ. ກາບສາມເທື່ອ. ສາທຸ ສາທຸ. ເອົາ ສາທຸ. ຕໍ່ໄປຂໍເຊີນພໍ່ອອກໂຕະ ພໍ່ອອກໂຕະ ຕາງໜ້າຄອບຄົວວັນສີ ຈະມາຮັບຜ້າໄຕຈາກພະອາຈານ. ໄປເຄິ່ງໆພຸ້ນຕະກ່ອນ ເຄິ່ງໆ ປະ ປະ ໄປເຄິ່ງໆ ຢ່າໄປ ຢ່າໄປ. ຕໍ່ໄປຂໍຮຽນເຊີນທ່ານບຸນມາ ແມ່ຄຳວຽງ ແກ້ວປະເສີດ ຕາງໜ້າເປັນຜ້າໄຕຈີວອນ ຈາກພະອາຈານ. ເຂົ້າທາງຂວາ ອອກທາງຊ້າຍເດີ ເຂົ້າທາງຂວາ ອອກທາງຊ້າຍ ເພື່ອບໍ່ໃຫ້ສົນກັນ. ຕໍ່ໄປຄະນະວົງດົນຕີມິດຕະພາບ ຄະນະວົງດົນຕີມິດຕະພາບ ມິດຕະພາບແລນ ຕາງໜ້າພໍ່ໄໝ ພໍ່ໄໝເປັນຜູ້ໃກ້ ເປັນຜູ້ຕາງ. ຕອນນີ້ຄອບຄົວແກ້ວປະເສີດກຳລັງຮັບຜ້າໄຕຈາກພະອາຈານ. ສາທຸ. ຕໍ່ໄປຂໍຮຽນເຊີນຄະນະວົງດົນຕີມິດຕະພາບ ຕາງໜ້າກໍຄືທ່ານໄໝ ເຊິ່ງເປັນຫົວໜ້າວົງ ຄະນະວົງດົນຕີມິດຕະພາບ ຂຶ້ນຮັບຜ້າໄຕຈີວອນ ອົງຜ້າມະຫາກະຖິນຈາກພະອາຈານໃຫຍ່ພະເນດ. ຕໍ່ໄປຂໍຮຽນເຊີນ ຍາແມ່ເຖົ້າໜູເລັກ ຫຼືວ່າແມ່ຕູ້ ລິນດາ ວໍລະສານ ຂຶ້ນມາຮັບຜ້າໄຕຕາງໜ້າຄອບຄົວລູກຫຼານ ຂອງພໍ່ກັບຄູບາແມ່ອອກ ແມ່ອອກນາງ ທ່ານກັບຄູບາ ເພິ່ນສະດວກບໍ່? ແມ່ໜູເລັກ ຂໍຮຽນເຊີນແມ່ຍາແມ່ເຖົ້າລິນດາ ລິນດາ ວໍລະສານ ກຳລັງຖ້າໜ້ອຍໜຶ່ງ ກຳລັງເດີນທາງຂຶ້ນມາ. ເອົາ ເພື່ອບໍ່ໃຫ້ເວລາເຮົາຊ້າ ເພິ່ນກຳລັງແຕ່ງໂຕຢູ່ ອາດຕະມາກະຂໍອ່ານໄປກ່ອນ. ຂໍເຊີນພໍ່ດວງຕາ ແມ່ບົວຈັນ ແສງປະເສີດ ພໍ່ດວງຕາ ແມ່ບົວຈັນ ແສງປະເສີດ ຂຶ້ນຮັບຜ້າໄຕເປັນລຳດັບຕໍ່ໄປ. ແມ່ບົວຈັນຂຶ້ນມາ. ຜູ້ໃຫຍ່ໄປໄດ້ນີ້ ນີ້ຜູ້ໃດນັ່ງຕັດທາງນີ້. ຕໍ່ໄປກໍຂໍຮຽນເຊີນຄອບຄົວຂອງພໍ່ອອກຄຳພັນ ແມ່ອອກຫານ ບຸນວິເສດ ຂຶ້ນມາຮັບຜ້າໄຕ ອົງຜ້າມະຫາກະຖິນຈາກພະອາຈານອົງພະເນດ ວິສຸດສຸພັນ ໃນອັນດັບຕໍ່ໄປ ຂໍຮຽນເຊີນ. ສາທຸ. ຍ່າງມາລູກ ຍ່າງມາລູກ. ອັນນີ້ເປັນຄອບຄົວຂອງພໍ່ຄຳພັນ ແມ່ອອກຫານ ບຸນວິເສດ ເຈົ້າພາບ 399 ເພິ່ນຖວາຍມາ 400 ຂໍອະນຸໂມທະນາເຈົ້າພາບຫຼັກ ສາທຸ. ບໍ່ແມ່ນ 400 437 ດອນອີກ ມີປາຍໄປອີກ. ຕໍ່ໄປຂໍຮຽນເຊີນທ່ານຄຳພອນ ແມ່ອອກແສງເພັດ ໜໍ່ສະພັງທອງ ຂຶ້ນຮັບຜ້າໄຕນຳພະອາຈານໃຫຍ່ອົງພະເນດ. ຕໍ່ໄປຂໍຮຽນເຊີນແມ່ອຳພາ ຕາງໜ້າແຟມິລີອຳໄພລາດ ຫຼືວ່າທ່ານສີອາດ ເພິ່ນຊິຮັບຜ້າໄຕໃຫ້ຕາງໜ້າ ແມ່ອຳພາອຳໄພລາດ ຄອບຄົວອຳໄພລາດ ໄປ ເອົາ ແລ້ວກໍຕໍ່ໄປຂໍຮຽນເຊີນຄອບຄົວຂອງແມ່ບຸນສວນ ແກ້ວມະນີວົງ ຂຶ້ນມາຮັບຜ້າໄຕ ແມ່ບຸນສວນ ແກ້ວມະນີວົງ ຂຶ້ນມາຮັບຜ້າໄຕ ສາທຸ. ຕໍ່ໄປຂໍຮຽນເຊີນຄອບຄົວຂອງແມ່ອອກແດງ ແກ້ວຈິນດາ ຕາງໜ້າແຟມິລີ ແກ້ວຈິນດາ ຂຶ້ນມາຮັບຜ້າໄຕ ອົງຜ້າມະຫາກະຖິນ ສາທຸ. ສາທຸ. ອັນນີ້ເປັນສັດທາຂອງແມ່ບຸນສວນ ແກ້ວມະນີວົງ ເພິ່ນກໍເປັນເຈົ້າພາບຫຼັກ 399 ເພິ່ນກໍຖວາຍມາ 400 ດອນ ສາທຸ. ຕໍ່ໄປແມ່ແດງ ແກ້ວຈິນດາ ໃນນາມແຟມິລີ ແກ້ວຈິນດາ ຂຶ້ນມາຮັບຜ້າໄຕຈາກພະອາຈານໃຫຍ່ອົງພະເນດ ເພິ່ນກໍເປັນເຈົ້າພາບຫຼັກ 399 ເພິ່ນກໍຖວາຍມາ 400 ດອນ ສາທຸ. ຕໍ່ໄປຂໍຮຽນເຊີນຄອບຄົວຂອງພໍ່ຄຳຫຼ້າ ແມ່ບຸນທະສອນ ໄຊຍະສິດ ຂຶ້ນມາຮັບຜ້າໄຕຈີວອນຈາກພະອາຈານໃຫຍ່ ຫຼວງພໍ່ເນດ ເປັນສີສຸພັນ ໃນລຳດັບຕໍ່ໄປຂໍຮຽນເຊີນ. ສາທຸ. ແປວ່າເຮົານັ່ງລໍຖ້ານີ້ເດີ ບັດນີ້ຈະສົ່ງໄປແຫ່ພ້ອມກັນ. ອັນນີ້ເປັນຄອບຄົວຂອງພໍ່ຄຳຫຼ້າ ແມ່ບຸນທະສອນ ໄຊຍະສິດ ເພິ່ນກໍຖວາຍເປັນເຈົ້າພາບຫຼັກ 400 ດອນ. ສາທຸ. ຖາມສາມເທື່ອແລ້ວກໍຮັບເອົາ. ສາທຸ. ຕໍ່ໄປຂໍຮຽນເຊີນຄອບຄົວແມ່ຄຳຫວັນ ຈະເລີນລາດ ຂຶ້ນມາຮັບຜ້າໄຕຈີວອນ ອົງກະຖິນຈາກພະອາຈານໃຫຍ່ ຫຼວງພໍ່ເນດ. ແມ່ຄຳຫວັນ ຈະເລີນລາດ ເພິ່ນກໍເປັນເຈົ້າພາບຫຼັກ ເພິ່ນກໍຖວາຍມາ 400 ດອນ. ສາທຸ. ອັນນີ້ແມ່ນເຈົ້າພາບຂອງເພິ່ນ ຄືແມ່ຄຳຫວັນ ຈະເລີນລາດ. ປີນີ້ກະຖິນສາມັກຄີ ທຸກຄົນໄດ້ເປັນເຈົ້າພາບນຳກັນ 399 ມີ 99 ເຊັນນີ້ລົງທ້າຍ. ຮັບຜ້າແຜ່ນເພິ່ນແດ່. ສາທຸ. ຕໍ່ໄປຂໍເຊີນຄອບຄົວຂອງພໍ່ຄູວຽງ ແມ່ອອກນ້ອຍ ແມ່ອອກຄຳໃສ ອາມາດ ຂຶ້ນຮັບຜ້າໄຕຈີວອນຈາກພະອາຈານໃຫຍ່ ຫຼວງພໍ່ເນດ. ພໍ່ຄູວຽງ ແມ່ອອກນ້ອຍ ອາມາດນີ້ ເພິ່ນເປັນເຈົ້າພາບ 399 ແລ້ວເພິ່ນກໍຖວາຍມາ 499 ເພີ່ມໄປອີກ 100 ວ່າຊັ້ນ. ສາທຸ. ແມ່ອອກນ້ອຍ ອາມາດ ລໍຖ້າຈັກໜ່ອຍ. ແມ່ຕູ້ລິນດາແລ້ວລະບໍ່? ແມ່ຕູ້ລິນດາແລ້ວ ເຊີນເພິ່ນເຂົ້າມາທາງໃນເດີ ມາຮັບຜ້າໄຕ. ຕໍ່ໄປແມ່ອອກນ້ອຍ ອາມາດ ຍັງບໍ່ທັນມາ. ເອົາ ຂໍຕັດຕອນໄປກ່ອນ. ຂໍຮຽນເຊີນຕາງໜ້າທີມງານ LSTV ສາຂາລັດຢູທາ ອັນນີ້ແມ່ນຂໍຮຽນເຊີນຍາພໍ່ລຸງແກ້ວ ແກ້ວເພິ່ນຂຶ້ນມາຮັບຕາງ ເພາະວ່າອັນນີ້ເປັນຕົວແທນໃນນາມສາຂາເພິ່ນ. ເພິ່ນໄດ້ປັດໄຈທັງໝົດຈາກການປະຊາສຳພັນໂດຍ ປສ ເມືອງໃຕ້ ລວມປັດໄຈມາທັງໝົດໄດ້ 2020 ດອນ. ອັນນີ້ແມ່ນສັດທາຕາງໜ້າທີມງານ LSTV ສາຂາລັດຢູທາ ໂດຍທີ່ນີ້ມີພໍ່ຄອມ ເພື່ອໄພ ແລ້ວກະລຸງແກ້ວ. ສາທຸ. ຕອນນີ້ແມ່ນຄອບຄົວຂອງທ່ານຄູວຽງ ແມ່ອອກນ້ອຍ ອາມາດ ຈະໄດ້ມາຮັບຜ້າໄຕຈີວອນຈາກພະອາຈານໃຫຍ່ ຫຼວງພໍ່ເນດ. ເພິ່ນກະຖວາຍເປັນເຈົ້າພາບຫຼັກມາ 499 ດອນ. ສາທຸ. ຈົມສອງມື ຈົມ ຈົມພະ ອອກໄປໝົດເລີຍ. ເອົາ ຕໍ່ໄປກະຕາງໜ້າຄອບຄົວຂອງທ່ານທອງເພັດ ແມ່ອອກເດືອນ ສີລະສັກ ຂໍຮຽນເຊີນແມ່ອອກ ພວງມາລາ ແສນທະວີສຸກ. ກຳລັງເບິ່ງເຄື່ອງໄດ້ເຄິ່ງໜຶ່ງວ່າຊັ້ນ. ແຕ່ວ່າຍັງຄ້າງບໍ່ທັນ ຫາບໍ່ທັນແລ້ວ. ເອົາ ເອົາໄປກ່ອນຊັ້ນນະ. ຕໍ່ໄປຂໍຮຽນເຊີນຄອບຄົວຂອງພໍ່ອອກຄຳເພັດ ແມ່ອອກຕ້ອຍ ຊົມພູ ແມ່ອອກຈັນທະນາ. ອັນນີ້ເພິ່ນກໍລວບລວມປັດໄຈມາຈາກພີ່ຈາກນ້ອງທາງເມືອງໄທແດ່ ລູກຫຼານແດ່ ໄດ້ປັດໄຈມາເປັນເຈົ້າພາບຫຼັກທັງໝົດ 749 ດອນ. ສາທຸ. ຂໍເຊີນທ່ານທອງເພັດ ແມ່ອອກຈັນທະນາ ຊົມພູ ມາຮັບຜ້າໄຕ. ແຕ່ລະທ່ານຫຼັງຈາກຮັບຜ້າໄຕແລ້ວ ໃຫ້ແນມກ້ອງ ໃຫ້ແນມໜ້າໄປທາງພໍ່ແກ້ວພຸ້ນ ຖ່າຍຮູບເປັນທີ່ລະລຶກໜຶ່ງແອັກຊັນ ໜຶ່ງທ່າ. ສາທຸ. ຕໍ່ໄປຂໍຮຽນເຊີນຄອບຄົວຂອງພໍ່ແອນໂທນີ ສີວິລະວັນ ພິມມະສອນ ຂຶ້ນມາຮັບຜ້າໄຕຈີວອນ ອົງກະຖິນ ຈາກພະອາຈານໃຫຍ່ ຫຼວງພໍ່ເນດ. ຄອບຄົວຂອງພໍ່ແອນໂທນີ ແມ່ອອກວິລະວັນ ພິມມະສອນ ນີ້ເພິ່ນກໍຖວາຍເປັນເຈົ້າພາບຫຼັກ 400 ດອນ. ສາທຸ. ເຂົ້າທາງຂວາ ອອກທາງຊ້າຍເດີ ຈັ່ງບໍ່ຕຳກັນ. ຕໍ່ໄປກໍຂໍຮຽນເຊີນແມ່ສີຍາ ບຸນທົດ ຂຶ້ນມາຮັບເອົາຜ້າໄຕຈີວອນ ອົງກະຖິນ ຈາກພະອາຈານໃຫຍ່ ຫຼວງພໍ່ເນດ ໃນລຳດັບຕໍ່ໄປ. ຫຼັງຈາກຕອນນີ້ແມ່ວິລະວັນຕາງໜ້າຄອບຄົວ ຫຼືວ່າຕາງໜ້າພໍ່ແອນໂທນີ ກາບສາມເທື່ອ ກາບສາມເທື່ອງາມໆ. ຈົມເອົາ ຈົມເອົາ ຈົມເອົາ. ສາທຸ ອະນຸໂມທາມິ. ອອກທາງຊ້າຍ. ຕໍ່ໄປແມ່ສີຍາ ບຸນທົດ ເຈົ້າພາບຫຼັກ 399 ຈະໄດ້ຮັບເອົາຜ້າໄຕຈາກພະອາຈານໃຫຍ່ ຫຼວງພໍ່ເນດ ສີສຸພັນ ໃນໂອກາດຕໍ່ໄປ. ແຕ່ວ່າແມ່ຮັບນີ້ກໍຄ່ອຍໄປຖ່າຍ ຮັບຜ້າໄກ່ກ່ອນ ໃຫ້ເພິ່ນຖ່າຍໃຫ້ ຮັບຜ້າໄກ່ ຮັບຜ້າໄກ່ ສາທຸ ສາທຸ ຕໍ່ໄປກໍຂໍເຊີນພໍ່ອິນທີ ແມ່ອອກ ແຊສະຖານ ໂພສານຸວົງ ຂຶ້ນມາຮັບຜ້າໄຕ. ອັນນີ້ເພິ່ນກໍເປັນເຈົ້າພາບຫຼັກ ເພິ່ນຖວາຍມາ 402 ດອນ ສາທຸ ຂໍອະນຸໂມທະນາ. ໃນໂອກາດຕໍ່ໄປ ເຮົາກຳລັງຈະໄດ້ມອບຜ້າໄຕໃຫ້ຄອບຄົວຂອງໂພສານຸວົງ ໂດຍມີແມ່ອອກ ແຊສະຖານ ຂຶ້ນມາຮັບຜ້າໄຕ ເພື່ອເປັນສິລິມົງຄຸນແກ່ຄະນະຄອບຄົວ. ສາທຸ ຈົງມາໃຫ້ກັນກິນໜ້າໄປທັງຜູ້ທັງ ສາທຸ. ຕໍ່ໄປຂໍຮຽນເຊີນຄອບຄົວຂອງແມ່ເຖົ້າບຸນຍັງ ຄຳເພຍ ຂຶ້ນມາຮັບຜ້າໄຕ ຈີວອນ. ອັນນີ້ເພິ່ນກໍເປັນເຈົ້າພາບຫຼັກ ເພິ່ນກໍຖວາຍມາ 400 ດອນ ສາທຸ. ແມ່ເຖົ້າບຸນຍັງ ຄຳເພຍ ຜູ້ເປັນຢູ່ໃກ້ ຢູ່ທາງລົງເພິ່ນ ຂ້າມພູຂ້າມຜາໄປງ່າຍໆ ທາງຕະຫຼອດເພິ່ນ. ມື້ນີ້ແມ່ເພິ່ນກໍໄດ້ມາຮ່ວມລູກຮ່ວມຫຼານໃນການຈະໄດ້ຖວາຍຜ້າມະຫາກະຖິນຮ່ວມກັນ ຂໍອະນຸໂມທະນາ ສາທຸ. ຕໍ່ໄປກໍຂໍຮຽນເຊີນຄອບຄົວຂອງແມ່ອອກ ໄຕຄຳ ທານະດາບຸດ ຂຶ້ນມາຮັບຜ້າໄຕເປັນລຳດັບຕໍ່ໄປ. ແມ່ອອກ ໄຕຄຳ ທານະດາບຸດນີ້ ເພິ່ນຈະເປັນເຈົ້າພາບ 399 ດອນ ສາທຸ. ຕໍ່ໄປກໍຂໍຮຽນເຊີນຄອບຄົວຂອງພໍ່ອອກ ສົມນຶກ ແມ່ອອກ ເສີມສຸກ ທານະດາບຸດ ຂຶ້ນມາຮັບຜ້າໄກ່ເປັນລຳດັບຕໍ່ໄປ. ຄອບຄົວຂອງທ່ານສົມນຶກ ແມ່ອອກ ເສີມສຸກ ທານະດາບຸດນີ້ ເພິ່ນກໍເປັນເຈົ້າພາບຫຼັກ 399 ແລ້ວກໍມີຈຸດ 99 ອີກ. ຍັງເສັ້ນດຽວ ຊິໃຫ້ສີ່ເລີຍກໍບໍ່ ເພິ່ນວ່າມັນເດືອນເກົ້າມັນຍັງງາມວ່າຊັ້ນ. ອາຈານເພິ່ນວ່າ ໂອ້ຍ ເສັ້ນເດືອນເນາະ ກໍຊ່າງຊິເອົາໄປຕໍ່ຍອດເອົາ ເພິ່ນວ່າເອົາໄປຕໍ່ຍອດວ່າຊັ້ນ. ຂໍອະນຸໂມທະນາເດີ ພໍ່ສົມນຶກ ແມ່ອອກ ເສີມສຸກ ທານະດາບຸດ 399.99 ໂອ້ຍ ຈະແມ່ນສາຍເລກງາມ. ອາຈານສ່ຽງເອົາອີກແລ້ວອາຈານ. ຕໍ່ໄປກໍຂໍເຊີນຄອບຄົວຂອງພໍ່ຄຸນ ນ້ອງທິດສະໝອນ ທັບເພຍ ຂຶ້ນມາຮັບຜ້າໄຕເປັນລຳດັບຕໍ່ໄປ. ສຳລັບຄອບຄົວຂອງພໍ່ຄຸນ ນ້ອງທິດສະໝອນ ທັບເພຍນີ້ ເພິ່ນເປັນເຈົ້າພາບຫຼັກ ເພິ່ນຖວາຍມາ 401 401 ດອນ ສາທຸ. ຕາງໜ້າເພິ່ນກໍຄືນ້ອງທິດສະໝອນ ທັບເພຍ ເພິ່ນໄດ້ຮັບຜ້າໄຕ. ຕໍ່ໄປກໍແມ່ນຄອບຄົວຂອງແມ່ຕູ້ເຕືອນ ມຸກດາຫານ. ຜົວເພິ່ນມາບໍ່? ແຕ່ວ່າເຫັນແມ່ບຸນໂຮມໂທມາ. ໂອ້ ແມ່ບຸນໂຮມໂທມາ ແຕ່ວ່າບໍ່ສະບາຍ. ແຕ່ວ່າເຮົາຈະໄດ້ຖືຕາງໜ້າເພິ່ນ ບໍ່ເປັນຫຍັງ ໄວ້ກ່ອນ. ມາ. ຕໍ່ໄປຂໍຮຽນເຊີນຄອບຄົວຂອງພໍ່ອຸ່ນຄຳ ແມ່ອອກ ມີໄຊພົນ ຂຶ້ນມາຮັບຜ້າໄຕຈີວອນໃນອັນດັບຕໍ່ໄປ. ຄອບຄົວຂອງພໍ່ອຸ່ນຄຳ ແມ່ອອກ ມີໄຊພົນ ພ້ອມດ້ວຍລູກສາວ ຫຼານສາວ ເພິ່ນເປັນເຈົ້າພາບຜ້າມະຫາກະຖິນຫຼັກ ເພິ່ນກໍຖວາຍມາ 399 ດອນ ສາທຸ. ແລ້ວກໍຕໍ່ໄປ ຂໍເຊີນຄອບຄົວຂອງພໍ່ລຳພອນ ແມ່ອອກ ມະນີສອນ ແລ້ວກໍລູກຊາຍເພິ່ນ ທ້າວຈິມມີ ແສນປະເສີດ ທາງໜ້າຄອບຄົວ ຂຶ້ນມາຮັບຜ້າມະຫາກະຖິນສາມັກຄີ ໃນໂອກາດຕໍ່ໄປ ຈາກທ່ານເຈົ້າໜ້າທີ່ ສີສຸພັນ. ຄອບຄົວຂອງພໍ່ລຳພອນ ແມ່ອອກ ມະນີສອນ ແລ້ວກໍລູກຊາຍເພິ່ນ ທ້າວຈິມມີ ຂຶ້ນມານຳກັນເບິດສອງຄົນເດີ ສາທຸ. ສາທຸ. ເອົາ ຕໍ່ໄປແມ່ເຖົ້າລິນດາມາແລ້ວ. ແມ່ເຖົ້າລິນດາ ໂພລະສານ ເປັນຕົວແທນຂອງຄອບຄົວພໍ່ຄຳພູວາ ແມ່ອອກນາງ ມາຜ້າໄຕຈີວອນ ນີ້ແມ່ເຖົ້າເຮົາ ສາທຸ. ອັນນີ້ເພິ່ນເປັນເຈົ້າພາບຫຼັກ ເພິ່ນຖວາຍມາ 400 ດອນ ສາທຸ. ຕໍ່ໄປຂໍຮຽນເຊີນຄອບຄົວຂອງພໍ່ຄຸມມາ ກາຍະສິດ ທ່ານຄຸມມາ ກາຍະສິດ ຂຶ້ນມາຜ້າໄຕຈາກພະອາຈານເປັນລຳດັບຕໍ່ໄປ. ອັນນີ້ເພິ່ນກະເປັນເຈົ້າພາບຫຼັກ ແລ້ວກະເພິ່ນກະຖວາຍມາ 400 ດອນ. ສາທຸ ອະນຸໂມທະນາທ່ານຄຸມມາ ກາຍະສິດ ໄດ້ຮ່ວມເປັນເຈົ້າພາບຫຼັກໃນງານຖວາຍມະຫາກະຖິນສາມັກຄີຄັ້ງນີ້. ລຸກໄດ້ບໍ່ລະ? ຈັບເພິ່ນລຸກ ໄດ້ບໍ່? ໄດ້ບໍ່? ໄດ້ຢູ່ລະ. ໄດ້ ສາທຸ ເຂົາຈົນຄົນສີສຸຂະພາບອ່ອນເພຍ ແຂງແຮງ ແຂງແກ່ນ ສາທຸ. ເອົາ ຂໍເຊີນທ່ານຄຸມມາ ກາຍະສິດ ເປັນລຳດັບຕໍ່ໄປ ຮັບຜ້າໄຕຈາກພະອາຈານອົງນີ້. ໃນໂອກາດຕໍ່ໄປ ຂໍເຊີນທ່ານສຸກັນ ຊາປະດິດ ທ່ານສຸກັນ ຊາປະດິດ ຂຶ້ນມາຜ້າໄຕຈາກພະອາຈານອົງນີ້ ມີສີສຸພັນ ເປັນລຳດັບຕໍ່ໄປ. ທ່ານສຸກັນ ຊາປະດິດ ຂໍເຊີນ. ອັນນີ້ເພິ່ນກໍເປັນເຈົ້າພາບຫຼັກເຮົາອີກ 399 ຂໍອະນຸໂມທະນາ ສາທຸ. ແລ້ວກໍຕໍ່ໄປຂໍຮຽນເຊີນຄອບຄົວຂອງທ່ານຄົງຈັນ ຍອດນ້ອຍ ແນນດາ ທ່ານຄົງຈັນ ຍອດນ້ອຍ ແນນດາ ຂຶ້ນມາຮັບຜ້າໄຕຈາກພະອາຈານໃຫຍ່ອົງນີ້. ຄອບຄົວຂອງທ່ານຄົງຈັນ ຍອດນ້ອຍ ແນນດາ ນີ້ເພິ່ນເປັນເຈົ້າພາບຫຼັກ ເພິ່ນກໍຖວາຍມາ 400 ດອນ. ສາທຸ. ໄປເຄື່ອງໆ ປາສັນຍາແລ້ວກາບລົງ ກາບລົງ ກາບລົງສາມເທື່ອ. ຕອນນີ້ທາງຄອບຄົວ ຕາງໜ້າຂອງຄົງຈັນ ຄືຍອດນ້ອຍ ແນນດາ ຊຶ່ງເປັນພັນລະຍາຂອງເພິ່ນ ມາຮັບຜ້າໄຕທາງຄອບຄົວ ເພື່ອເປັນສິລິມົງຄົນ. ຕໍ່ໄປຂໍຮຽນເຊີນຄອບຄົວຂອງແມ່ອອກ ບີ ລົດສຸຄົນ ຂຶ້ນມາຮັບຜ້າໄຕຈາກພະອາຈານຫຼວງພໍ່ເດຊ ມີສີສຸພັນ ເປັນລຳດັບຕໍ່ໄປ ຂໍຮຽນເຊີນ. ສຳລັບຄອບຄົວຂອງແມ່ອອກ ບີ ແມ່ອອກ ລົດສຸຄົນ ນີ້ເພິ່ນກໍເປັນເຈົ້າພາບຫຼັກ ແລ້ວເພິ່ນກໍຖວາຍມາ 400 ດອນ. ສາທຸ. ສາທຸ. ຕໍ່ໄປແມ່ນທີມງານຂອງຄະນະສອຍດາວ ເພິ່ນມີທີມງານຂອງເພິ່ນ ແຕ່ວ່າຂໍເຊີນຕົວແທນຕາງໜ້າຜູ້ໜຶ່ງຂຶ້ນມາກໍໄດ້. ທີມງານຄະນະສອຍດາວ ຂຶ້ນມາຮັບຜ້າໄຕ ເພື່ອເປັນສິລິມົງຄົນໃນໂອກາດຕໍ່ໄປ. ຍັງບໍ່ທັນມາວ່າຊັ້ນເນາະ. ຕໍ່ໄປຂໍຮຽນເຊີນແມ່ຄອນຄຳ ແກ້ວວໍລະວົງສາ.